ເກີດເຫດຕົ້ນທຸລຽນລົ້ມທັບຄົນງານທີ່ເປັນຄົນລາວເສຍຊີວິດຄາສວນທີ່ຈັງຫວັດຈັນທະບູລີ ປະເທດໄທ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການຕົ້ນທຸລຽນລົ້ມທັບຄົນງານທີ່ເປັນຄົນລາວເສຍຊີວິດຄາສວນທີ່ຈັງຫວັດຈັນທະບູລີ ປະເທດໄທ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈສຳນັກຂ່າວ CIA ປະເທດໄທ. ກໍຄືວ່າເຫດການເກີດຂຶ້ນເມື່ອເວລາ 9 ໂມງ 30 ນາທີ ຊ່ວງເຊົ້າຂອງວັນທີ 19 ພະຈິກ 2025. ເຊິ່ງວ່າເຫດເກີດຂຶ້ນພາຍໃນສວນໝາກໄມ້ ຊອຍຕະຂຽນທອງ 25 ໝູ່ 2 ຕຳບົນຕະຂຽນທອງ ອຳເພີເຂົາຄິດສະກູດ ຈັງຫວັດຈັນທະບູລີ ປະເທດໄທ. ເຊິ່ງວ່າເຈົ້າໜ້າທີ່ສອບສວນສະຖານີຕຳຫຼວດເຂົາຄິດສະກູດ ພ້ອມດ້ວຍເຈົ້າໜ້າທີ່ກູ້ໄພໄດ້ເຂົ້າກວດສອບເຫດ. ເຊິ່ງວ່າໃນສະຖານທີ່ເກີດເຫດໄດ້ພົບສົບຂອງທ້າວ ສຸກກະເສີມ ໄຊຍະສອນ ອາຍຸ 44 ປີ ເຊິ່ງວ່າເປັນປະຊາຊົນຈາກແຂວງຄຳມ່ວນຂອງ ສປປ ລາວ ແລະ ພາຍໃນຈຸດເກີດເຫດໄດ້ພົບເຫັນຕົ້ນທຸລຽນພັນໝອນທອງຂະໜາດໃຫຍ່ສູງກວ່າ 10 ແມັດ ເຊິ່ງວ່າລຳຕົ້ນທຸລຽນໄດ້ແຕກເຄິ່ງແຍກອອກເປັນສອງສ່ວນ ແລ້ວຫັກໂຄ່ນລົງມາທັງຕົ້ນ. ເຊິ່ງວ່າສະພາບຮ່າງກາຍຂອງຜູ້ເສຍຊີວິດຖືກງ່າໄມ້ໃຫຍ່ໜີບຕິດຢູ່ກັບປາຍຍອດຂອງຕົ້ນທຸລຽນທີ່ລົ້ມທັບ. ເຊິ່ງວ່າໃກ້ກັນກໍພົບອຸປະກອນໂຍງໝາກທຸລຽນ ແລະ ຄັນໄດອາລູມິນຽມຖືກທັບຢູ່ຂ້າງໆສົບ. ຈາກຄຳໃຫ້ການຂອງເຈົ້າຂອງສວນ ຊື່ທ້າວ ຍົງຍຸດ ສຸກໄຊ ອາຍຸ 31 ປີ ເຊິ່ງວ່າເປັນເຈົ້າຂອງສວນ ກໍໄດ້ເປີດເຜີຍດ້ວຍຄວາມເສຍໃຈວ່າ ຜູ້ຕາຍຫາກໍເຂົ້າມາເຮັດວຽກໄດ້ພຽງ 1 ເດືອນ ແລະ ກຳລັງຈະພາໄປຕໍ່ອາຍຸບັດແຮງງານໃນເດືອນໜ້າ. ເຊິ່ງວ່າກ່ອນເກີດເຫດ ຜູ້ຕາຍກຳລັງປີນຂຶ້ນໄປໂຍງໝາກທຸລຽນລຸ້ນທຳອິດ ເພື່ອປ້ອງກັນບໍ່ໃຫ້ໝາກທຸລຽນຫຼົ່ນລົງໃນຊ່ວງທີ່ມີລົມແຮງ, ແຕ່ຍ້ອນກະແສລົມໜາວພັດແຮງ ຈຶ່ງເຮັດໃຫ້ຕົ້ນທຸລຽນລົ້ມທັບຢ່າງວ່ອງໄວ, ເຮັດໃຫ້ບໍ່ສາມາດຊ່ວຍເຫຼືອໄດ້ທັນ. ເຊິ່ງວ່າເຈົ້າໜ້າທີ່ກໍໄດ້ບັນທຶກຫຼັກຖານຢູ່ບ່ອນເກີດເຫດ ແລະ ໄດ້ນຳສົ່ງສົບຜູ້ເສຍຊີວິດໄປໂຮງໝໍເພື່ອຊັນນະສູດຢ່າງລະອຽດ. ພ້ອມກັນນີ້ກໍໄດ້ປະສານຫາພີ່ນ້ອງ ແລະ ໜ່ວຍງານທີ່ກ່ຽວຂ້ອງເພື່ອດຳເນີນການຕາມຂັ້ນຕອນຕໍ່ໄປ. ເອົາແທ້ໆ ຕາມທີ່ຂ້າພະເຈົ້າສັງເກດເບິ່ງ ຕົ້ນທຸລຽນນີ້ນະ ມັນກໍຄ່ອນຂ້າງມີອາຍຸຫຼາຍ ແລະ ກໍຮາກມັນກໍບໍ່ຄ່ອຍສົມບູນ, ບວກກັບວ່າຊ່ວງນີ້ມີລົມແຮງ, ເຈົ້າຂອງສວນກໍຢ້ານທຸລຽນຫຼົ່ນເພາະລົມ, ເລີຍໃຊ້ໃຫ້ແຮງງານລາວດັ່ງກ່າວຂຶ້ນໄປໂຍງ ຫຼືວ່າມັດທຸລຽນໃຫ້ແໜ້ນຂຶ້ນ. ແຕ່ວ່າໃນຂະນະທີ່ແຮງງານລາວຂຶ້ນໄປມັດ ມັນກໍມີລົມແຮງຢູ່ແລ້ວ, ບວກກັບໂຄນຕົ້ນທີ່ບໍ່ຄ່ອຍດີ, ມັນກໍເລີຍຫັກລົງມາ, ທ່ານຜູ້ຊົມ. ເຊິ່ງວ່າຂ້າພະເຈົ້າກໍຕ້ອງຂໍສະແດງຄວາມເສຍໃຈຕໍ່ກັບຄອບຄົວຂອງຜູ້ເສຍຊີວິດ. ເຊິ່ງຕໍ່ກັບເຫດການນີ້ກໍຖືວ່າເປັນເຫດການທີ່ເສົ້າສະຫຼົດໃຈ, ເພາະວ່າຜູ້ກ່ຽວອາດຈະໄປຫາເງິນຫວັງຈຸນເຈືອຄອບຄົວ, ແຕ່ສຸດທ້າຍກໍໄປເສຍຊີວິດຢູ່ພຸ້ນເນາະ. ເຊິ່ງວ່ານາຍຈ້າງກໍຄົງຈະສະແດງຄວາມຮັບຜິດຊອບຢູ່, ແຕ່ເລື່ອງນີ້ມັນກໍບໍ່ມີໃຜຕັ້ງໃຈໃຫ້ເກີດດອກເນາະທ່ານຜູ້ຊົມ, ບໍ່ມີໃຜວ່າຢາກໃຫ້ມັນເກີດຈັ່ງຊັ້ນ. ເຊິ່ງຖ້າຫາກວ່າເຮົາເວົ້າເຖິງແຮງງານລາວທີ່ໄປເຮັດວຽກກະເສດຢູ່ທີ່ປະເທດໄທ, ກໍມີຫຼາຍໜ້າວຽກທີ່ວ່າຄົນລາວຍັງບໍ່ຄຸ້ນເຄີຍ, ບໍ່ວ່າຈະເປັນເລື່ອງຂອງວຽກສວນທຸລຽນ. ຖ້າຫາກວ່າເວົ້າເຖິງສວນທຸລຽນເນາະ ຢູ່ລາວເຮົານີ້ນະ ມັນກໍບໍ່ຄ່ອຍມີຫຼາຍປານໃດສວນທຸລຽນ, ມັນກໍຈະມີສະເພາະບາງກຸ່ມເທົ່ານັ້ນ. ແລະ ຕໍ່ມາທີ່ວ່າຄົນລາວໄປເຮັດວຽກກະເສດຢູ່ໄທ ກໍຄືຈະເປັນການກຣີດຢາງ, ເຊິ່ງວ່າມີຄົນລາວບາງສ່ວນເທົ່ານັ້ນທີ່ວ່າເຮັດສວນຢາງເນາະ, ເຮັດໃຫ້ຄົນລາວຫຼາຍຄົນບໍ່ຖະໜັດ. ແລະ ຕໍ່ມາກໍຈະເປັນເລື່ອງຂອງການລົງທະເລຫາປາ ຫຼືວ່າປະມົງ, ທ່ານຜູ້ຊົມ. ໃນປັດຈຸບັນລາວກໍຍັງບໍ່ມີທະເລເນາະ ແລະ ອະນາຄົດກໍໜ້າຈະບໍ່ມີຄືກັນຫັ້ນແຫຼະ. ເຊິ່ງວ່າການຫາປາໃນໜອງກັບທະເລມັນຕ່າງກັນຫຼາຍ, ທ່ານຜູ້ຊົມ, ເຮັດໃຫ້ຄົນລາວມັນບໍ່ລຶ້ງເຄີຍ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າເຈົ້າໜ້າທີ່ໄດ້ກວດພົບກຸ່ມແກ້ງມົ້ວສຸມສິ່ງເສບຕິດຈຳນວນ 30 ຄົນ, ຍິງ 9 ຄົນ ຢູ່ຮ້ານອາຫານ ພ້ອມກັກຕົວມາສຶກສາອົບຮົມ. ເຊິ່ງວ່າຂ່າວນີ້ຂ້າພະເຈົ້າຈະເອົາມາຈາກເພຈໜັງສືພິມລາວພັດທະນາ. ກໍຄືໃນເມື່ອວັນທີ 18 ພະຈິກ 2025 ເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໄຊຍະບູລີ ໄດ້ນຳເອົາກຸ່ມແກ້ງທີ່ມົ້ວສຸມສິ່ງເສບຕິດທີ່ຜິດກົດໝາຍ ເປັນຕົ້ນ ຄໍລາເຈນ, ເຄ ແລະ ຢາສູບໄຟຟ້າ ຈຳນວນ 30 ຄົນ, ຍິງ 9 ຄົນ ມາສຶກສາອົບຮົມ. ໂດຍການເຂົ້າຮ່ວມຂອງພັນໂທ ແສງຈັນ ສີສົມບັດ ຮອງກອງບັນຊາການ ປກສ ເມືອງໄຊຍະບູລີ ແລະ ກໍມີພະນັກງານທີ່ກ່ຽວຂ້ອງ ພ້ອມດ້ວຍຜູ້ປົກຄອງ ແລະ ພວກທີ່ມົ້ວສຸມສິ່ງເສບຕິດເຂົ້າຮ່ວມ. ເຊິ່ງວ່າທ່ານພັນໂທ ຈິດຕະວົງ ໄຊຍະວົງ ຫົວໜ້າພະແນກຕຳຫຼວດ ປກສ ເມືອງໄຊຍະບູລີ ໄດ້ລາຍງານໃຫ້ຮູ້ວ່າ ໃນຄ່ຳຄືນຂອງວັນທີ 15 ພະຈິກ 2025 ທີ່ຜ່ານມາ, ທາງເຈົ້າໜ້າທີ່ໄດ້ລົງກວດກາຮ້ານອາຫານແຫ່ງໜຶ່ງຢູ່ເຂດເທດສະບານເມືອງໄຊຍະບູລີ ແຂວງໄຊຍະບູລີ, ເຊິ່ງວ່າໄດ້ເປີດສຽງເນືອງນັນກາຍຂອບເຂດ ແລະ ກໍກາຍໂມງທີ່ກຳນົດໄວ້. ເຊິ່ງວ່າກໍໄດ້ພົບເຫັນກຸ່ມແກ້ງທີ່ມົ້ວສຸມສິ່ງເສບຕິດຜິດກົດໝາຍ ເຊັ່ນ ຄໍລາເຈນ, ເຄ ແລະ ຢາສູບໄຟຟ້າ. ດັ່ງນັ້ນ, ທາງເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໄຊຍະບູລີ ຈຶ່ງໄດ້ກັກຕົວກຸ່ມແກ້ງທີ່ມົ້ວສຸມຢາເສບຕິດດັ່ງກ່າວ ໄດ້ຈຳນວນ 30 ຄົນ, ຍິງເກົ້າຄົນ, ເຊິ່ງວ່າເຈົ້າໜ້າທີ່ກໍໄດ້ນຳຕົວພວກຜູ້ກ່ຽວມາສຶກສາອົບຮົມ, ພ້ອມທັງມອບໃຫ້ກັບພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມ, ບອກສອນລູກຫຼານຂອງຕົນຢູ່ພາຍໃນຄອບຄົວ ເພື່ອໃຫ້ພວກເຂົາເຈົ້າກາຍເປັນຄົນດີຂອງສັງຄົມ, ຮູ້ສຳນຶກຜິດ ແລະ ບໍ່ໃຫ້ກັບມາຄ້າຂາຍ ຫຼື ມົ້ວສຸມກັບນ້ຳກະທ່ອມອີກ. ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ໄວລຸ້ນລາວນີ້ນະ ເຂົ້າໄປມົ້ວສຸມກັບຢາເສບຕິດ ຖືວ່າສັນຫາແນວແຕ່ຢາກເຂົ້າຄຸກ ທ່ານຜູ້ຊົມ. ເຊິ່ງວ່ານີ້ກໍຖືວ່າໂຊກດີເນາະ ທີ່ເຫັນວ່າເປັນໄວລຸ້ນ ເພິ່ນແຄ່ສຶກສາອົບຮົມ, ຕໍ່ໄປອາດຈະເຂົ້າຄຸກແທ້ເນາະ ຂ້າພະເຈົ້າຄິດວ່ານະ. ແລະ ວັນນີ້ຂ້າພະເຈົ້າກໍຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າຄ້າຍຄຸມຂັງດັດສ້າງ ປກສ ແຂວງບໍລິຄຳໄຊ ໄດ້ປະກາດປ່ອຍຕົວນັກໂທດກ່ອນກຳນົດແບບມີເງື່ອນໄຂຕາມກົດໝາຍ 40 ຄົນ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈໜັງສືພິມລາວພັດທະນາເຊັ່ນກັນ. ກໍຄືໃນເມື່ອວັນທີ 18 ພະຈິກ 2025 ຄ້າຍຄຸມຂັງດັດສ້າງ ກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ຈັດພິທີອະໄພຍະໂທດ ປ່ອຍຕົວກ່ອນກຳນົດແບບມີເງື່ອນໄຂຕາມກົດໝາຍໃຫ້ນັກໂທດ ໂດຍການເປັນປະທານຂອງທ່ານພັນໂທ ປະລິນຍາເອກ ຄຳພັນ ບຸນມີໄຊ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງ, ມີອົງການໄອຍະການປະຊາຊົນແຂວງ, ພະແນກຍຸຕິທຳແຂວງ ແລະ ກໍອຳນາດການປົກຄອງບ້ານ, ພໍ່ແມ່ຜູ້ປົກຄອງ ແລະ ນັກໂທດເຂົ້າຮ່ວມ. ເຊິ່ງວ່າທ່ານພັນໂທ ບຸນນຳ ນາມໂພໄຊ ຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງ ໄດ້ຜ່ານບົດລາຍງານຫຍໍ້ການປ່ອຍໂຕນັກໂທດຜູ້ທີ່ມີເງື່ອນໄຂກ່ອນກຳນົດ, ເຊິ່ງວ່າອີງຕາມກົດໝາຍວ່າດ້ວຍການດຳເນີນຄະດີອາຍາ ໝວດທີ 4 ມາດຕາ 252, 253 ແລະ 254 ໃນການປະຕິບັດນະໂຍບາຍປ່ອຍຕົວກ່ອນກຳນົດຕໍ່ນັກໂທດຜູ້ທີ່ມີຜົນງານດີເດັ່ນ ແລະ ປະຕິບັດລະບຽບກົດໝາຍຂອງຄ້າຍຄຸມຂັງຢ່າງເຂັ້ມງວດ. ເຊິ່ງວ່າອີງຕາມການຄົ້ນຄວ້າເຫັນດີຂອງຄະນະກຳມະການອະໄພຍະໂທດຂັ້ນແຂວງ ແລະ ກໍຄຳຕັດສິນຂອງສານປະຊາຊົນແຂວງບໍລິຄຳໄຊ ໃນມື້ວັນທີ 17 ພະຈິກ 2025 ວ່າດ້ວຍການຕັດສິນປ່ອຍຕົວນັກໂທດກ່ອນກຳນົດແບບມີເງື່ອນໄຂຕາມກົດໝາຍໃຫ້ນັກໂທດໃນງວດທ້າຍປີ 2025. ເຊິ່ງນັກໂທດຜູ້ທີ່ໄດ້ຮັບນະໂຍບາຍປ່ອຍຕົວກ່ອນກຳນົດແບບມີເງື່ອນໄຂຕາມກົດໝາຍໃນຄັ້ງນີ້ ແມ່ນໄດ້ຜ່ານການປະຕິບັດໂທດມາແລ້ວ 2/3 ຂອງກົດໝາຍ, ເປັນຜູ້ທີ່ກິນແໜງແຂງໃຈຕໍ່ການກະທຳຜິດຂອງຕົນເອງ ແລະ ກໍມີຜົນງານດີເດັ່ນໃນຂະບວນການອອກແຮງງານ, ເປັນແບບຢ່າງໃນການປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງຢ່າງເຂັ້ມງວດ. ເຊິ່ງວ່ານັກໂທດທີ່ໄດ້ຮັບການປ່ອຍຕົວກ່ອນກຳນົດໃນຄັ້ງນີ້ມີຈຳນວນ 40 ຄົນ, ຍິງສາມຄົນ ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທ່ານຜູ້ຊົມ. ເຊິ່ງວ່າຫຼັງໆມານີ້ ການອະໄພຍະໂທດໃຫ້ກັບນັກໂທດຖືວ່າມີໃຫ້ເຫັນຖີ່ຂຶ້ນແລ້ວ, ແຕກຕ່າງຈາກເມື່ອກ່ອນທ່ານຜູ້ຊົມ, ເພາະວ່າເມື່ອກ່ອນກໍບໍ່ຄ່ອຍເຫັນປານໃດວ່າມີການປ່ອຍໂຕນັກໂທດກ່ອນກຳນົດ. ເຊິ່ງວ່າທຸກມື້ນີ້ ຄົນມີແນວໂນ້ມທີ່ຈະເຮັດຜິດກົດໝາຍຫຼາຍຂຶ້ນຢ່າງເຫັນໄດ້ຊັດເຈນທ່ານຜູ້ຊົມ, ໂດຍສະເພາະກໍແມ່ນກຸ່ມໄວລຸ້ນທີ່ໄປກ່ຽວຂ້ອງກັບຢາເສບຕິດ, ບໍ່ວ່າຈະເປັນໃບກະທ່ອມ, ຄໍລາເຈນ, ເຄ ຫຼືວ່າຢາບ້າຕ່າງໆເນາະ, ກໍຖືວ່າມີເພີ່ມຂຶ້ນ. ນອກຈາກຢາເສບຕິດແລ້ວ ກໍຈະເປັນເລື່ອງຂອງການປຸ້ນຈີ້ຊິງຊັບທີ່ວ່າມັນເກີດຂຶ້ນ. ແຕ່ວ່າໃນມຸມໜຶ່ງ ມັນກໍມີຄວາມຈຳເປັນຕ້ອງລະບາຍນັກໂທດທີ່ວ່າເຂົ້າເກນອະໄພຍະໂທດອອກໄປ, ເພາະວ່ານັກໂທດທີ່ຈັບແຕ່ລະມື້ແຕ່ລະວັນນີ້ນະ ມັນກໍມີຫຼາຍແລ້ວທ່ານຜູ້ຊົມ. ເພາະວ່າຖ້າບໍ່ລະບາຍອອກໄປນີ້ເນາະ ອາດຈະເຮັດໃຫ້ບໍ່ມີບ່ອນໄວ້ຈັ່ງຊີ້ຊະ, ເພາະວ່າຈັບກັນທຸກມື້ຢູ່ແລ້ວ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.